ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະມື້ນີ້ບ່າວດຳມີເລື່ອງຢາກຈະມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງເນາະ, ເປັນເລື່ອງທີ່ຫຼາຍໆຄົນຢາກຮູ້ເນາະ ແລ້ວກະໄດ້ສອບຖາມກັນເຂົ້າມາວ່າ ພວກເຮົາເນາະ ທີ່ເປັນຄົນລາວ ແລ້ວເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນີ້ ໄດ້ເງິນເດືອນກະຄືໝື່ນຕົ້ນໆ ແລ້ວມີວິທີຈັດສັນ ຫຼືວ່າຈັດແບ່ງການໃຊ້ເງິນຂອງຕົວເອງແນວໃດ ຈຶ່ງວ່າພໍໃຊ້ ແລ້ວກະບາງສ່ວນກະເຫຼືອສົ່ງກັບບ້ານ ບາງສ່ວນກະເຫຼືອເກັບເຫຼືອອອມນະເນາະ. ມື້ນີ້ກະເລີຍຕັ້ງຫົວຂໍ້ເນາະ ຊິມາໃນຫົວຂໍ້ທີ່ວ່າເງິນເດືອນຂອງພວກເຮົາເນາະ ທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນີ້ ໃຊ້ແນວໃດໃຫ້ມັນເຫຼືອເກັບເນາະພີ່ນ້ອງນະ. ກະປະມານນີ້ ຕອນນີ້ກະຄືເປັນຫົວຂໍ້ເນາະ ທີ່ວ່າເຮົາຊິມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງໃນມື້ນີ້ເນາະ. ມື້ນີ້ກະເຮົາກະມາອັດຄລິບຢູ່ນີ້ລະເນາະ ຫ້ອງເຮົາ ແລ້ວກະອັນນີ້ກະເປັນທາງທີ່ວ່າມີຜູ້ຄົນເນາະ ຜ່ານໄປຜ່ານມາຕະຫຼອດ. ບ່າວດຳກະຊິສາຍຕາລັອກແລັກໜ້ອຍໜຶ່ງເນາະ ເວລາທີ່ວ່າເຫັນຜູ້ແຊຜູ້ສາວງາມໆຍ່າງຜ່ານນະ. ອັນນີ້ກະເວົ້າຄາຍຄຽດນະພີ່ນ້ອງນະ. ກະປະມານນີ້. ກ່ອນອື່ນໝົດເນາະ ກ່ອນທີ່ວ່າຊິໄປຮອດເລື່ອງຈັດສັນປັນສ່ວນເງິນຕ່າງໆເນາະ ກະຄືຊິມາເວົ້າຮອດລາຍໄດ້ກ່ອນເນາະ. ສຳລັບບ່າວດຳເນາະ ທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ ລາຍໄດ້ຂອງບ່າວດຳກະຫຼາຍໆຄົນກະໜ້າຈະຮູ້ແລ້ວ ແຕ່ກະຫຼາຍໆຄົນກະອາດຈະຍັງບໍ່ທັນຮູ້ເນາະ ວ່າບ່າວດຳໄດ້ເງິນເດືອນເທົ່າໃດເນາະ. ຄືສຳລັບລາຍໄດ້ຂອງບ່າວດຳເນາະ ກະຄືອາດຊິໄດ້ຮັບເປັນມື້ເນາະ. ມື້ໜຶ່ງບ່າວດຳຊິໄດ້ຢູ່ມື້ລະ 400 ເນາະ ມື້ລະ 400 ບາດ. ແລ້ວກະຖ້າຫາກມື້ໃດໄດ້ເຂົ້າກະ ກະຊິໄດ້ເພີ່ມອີກມື້ລະ 50 ບາດເນາະ. ກະເປັນຢູ່ມື້ລະ 450 ບາດເນາະ ລວມໆກັນ ແລ້ວໃນເດືອນໜຶ່ງບ່າວດຳກະຊິໄດ້ຢຸດຢູ່ປະມານ 4 ມື້ເນາະ. ອາທິດໜຶ່ງບ່າວດຳກະຊິຢຸດຢູ່ມື້ໜຶ່ງ ແລ້ວກະມື້ໃດທີ່ເຮົາຢຸດ ເຮົາກະຄືຊິບໍ່ໄດ້ເງິນ. ແລ້ວບາດນີ້ລວມໆທັງເດືອນເນາະ ລາຍໄດ້ຂອງບ່າວດຳລວມທຸກສິ່ງທຸກຢ່າງ ທັງເງິນເດືອນ ທັງຄ່າກະເນາະ ລວມໆກັນເດືອນໜຶ່ງສະເລ່ຍຊະເນາະ ຢູ່ປະມານສັກ 12,000 ເນາະ. ອັນນີ້ຄືໃນສ່ວນຂອງບ່າວດຳ ແລ້ວກະຂອງສາວນີເນາະ ກະຄືໄດ້ມື້ລະ 400 ຄືກັນເນາະ. ແຕ່ວ່າຂອງສາວນີ ພະແນກທີ່ສາວນີຢູ່ຫັ້ນກະ ບາງມື້ກະຄືໄດ້ເຂົ້າກະເນາະ ເຂົ້າກະກະຄືເຂົ້ານອກໂມງປົກກະຕິຫັ້ນນະເນາະ. ບາງມື້ກະຄືໄດ້ເຂົ້າເວລາປົກກະຕິເນາະ. ສຳລັບຂອງສາວນີກະຄືບາງມື້ກະໄດ້ຄ່າກະ ບາງມື້ກະບໍ່ໄດ້ຄ່າກະເນາະ. ເງິນເດືອນກະໄລ່ສະເລ່ຍປະມານ 10,000 ເນາະ ສຳລັບຂອງສາວນີ. ກະຄືພວກເຮົາສອງຄົນເນາະ ມາເຮັດວຽກຢູ່ທາງຝັ່ງໄທ ກະຄືມາແບບເປັນຄູ່ເນາະ ຄູ່ຜົວເມຍ ກະຄືສອງຄົນຊ່ອຍກັນເຮັດຊ່ອຍກັນຫາເນາະ. ກະລາຍໄດ້ສອງຄົນລວມກັນກະສະເລ່ຍຢູ່ປະມານເດືອນໜຶ່ງ 23,000 ເນາະ. ສະເລ່ຍກະຄືຢູ່ປະມານນີ້ ບາງເດືອນກະອາດຊິຂຶ້ນໜ້ອຍໜຶ່ງ ບາງເດືອນກະອາດຊິຢູ່ປະມານນີ້ ຫຼືອາດຊິຕ່ຳກວ່ານີ້ເນາະ. ກະສະເລ່ຍກະໄລ່ໄປປະມານຢູ່ 23,000 ເນາະ ຕໍ່ເດືອນສອງຄົນ. ແລ້ວອັນນີ້ຄືສ່ວນທີ່ເປັນລາຍໄດ້ຂອງພວກເຮົາ. ແລ້ວບາດນີ້ໃນສ່ວນທີ່ເປັນຄ່າໃຊ້ຈ່າຍຫຼັກໆເນາະ ລາຍຈ່າຍຫຼັກໆຂອງພວກເຮົາ ກະຄືຊິມີເປັນຄ່າຫ້ອງເນາະ ຄ່າຫ້ອງທີ່ບ່າວດຳເອົາມາໃຫ້ ມີຄ່າຫ້ອງ ຄ່ານ້ຳ ຄ່າໄຟເນາະ. ຄືຈັ່ງເດືອນນີ້ ຄ່າຫ້ອງຂອງພວກເຮົາເນາະ ກະຄືທຸກໆເດືອນເນາະ ຄ່າຫ້ອງຂອງພວກເຮົາກະຄືຊິຟິກຢູ່ຕາຍຕົວເລີຍເນາະ ເດືອນໜຶ່ງປະມານຢູ່ 1,300 ບາດ. ແລ້ວກະມີຄ່ານ້ຳຄ່າໄຟເນາະ. ສຳລັບຄ່ານ້ຳເດືອນນີ້ກະຄືພວກເຮົາເສຍຢູ່ 300 ບາດເນາະ. ແລ້ວກະຄ່າໄຟເນາະ ເດືອນນີ້ກະຄືເສຍຢູ່ 592 ບາດເນາະ. ລວມທັງໝົດເນາະ ຄ່າຫ້ອງ ຄ່ານ້ຳ ຄ່າໄຟຂອງພວກເຮົາເດືອນນີ້ກະຄື ຢູ່ 2,192 ບາດເນາະ. ອັນນີ້ກໍຄືເປັນຄ່າໃຊ້ຈ່າຍຫຼັກໆຂອງພວກເຮົາເນາະ ທີ່ທຸກໆເດືອນກໍຄືຈະຕ້ອງໄດ້ຈ່າຍຢູ່ປະມານນີ້ ຄ່າຫ້ອງ ຄ່ານ້ຳ ຄ່າໄຟເນາະ ເດືອນໜຶ່ງກໍປະມານຢູ່ 2,000 ກວ່າໆ ບາງເດືອນກໍມີພັນກວ່າເນາະ ແລ້ວແຕ່ເດືອນ ແຕ່ເດືອນນີ້ນີ້ເສຍຢູ່ 2,192 ບາດເນາະ. ແລ້ວກະຕໍ່ມາເນາະ ກໍຄືເປັນເລື່ອງຂອງຄ່າອາຫານການກິນນີ້ແຫຼະເນາະ ຄືຈັ່ງພວກເຮົາເນາະ ກໍຄືສຳລັບເລື່ອງຂອງອາຫານການກິນ ກໍຄືຫາທຸກວິທີທາງໃຫ້ມັນປະຢັດ ໃຫ້ມັນໄດ້ຫຼາຍທີ່ສຸດເນາະ. ພວກເຮົາກໍເລີຍໄປຊື້ເປັນເຂົ້າກະສອບເນາະ ມາຫຸງມາໜຶ້ງເອງ ແລ້ວກະຫາຊື້ເປັນຜັກສົດ ເປັນອາຫານສົດເນາະ ເປັນເນື້ອ ເປັນໄກ່ ເປັນແມ່ນຫຍັງຊີ້ເນາະ ມາແຕ່ງກິນເອງຢູ່ຫ້ອງຂອງພວກເຮົາ ເພາະວ່າພວກເຮົາກໍມີອຸປະກອນການເຮັດອາຫານເນາະ ເບື້ອງຕົ້ນທີ່ສາມາດເຮັດໄດ້ເກືອບທຸກເມນູເນາະ ທີ່ພວກເຮົາມັກກິນເນາະ. ພວກເຮົາກະເລີຍຈັ່ງຊີ້ລະເນາະ ຫາຊື້ເປັນເນື້ອ ເປັນຜັກ ເປັນໝີ່ ເປັນຫັ້ນເປັນນີ້ ມາແຕ່ງກິນເອງ ເພື່ອທີ່ວ່າຊິຫຼຸດຄ່າໃຊ້ຈ່າຍໃນສ່ວນນີ້ນີ້ໄປໃຫ້ມັນໄດ້ຫຼາຍທີ່ສຸດເນາະ. ສຳລັບຄ່າໃຊ້ຈ່າຍໃນເລື່ອງຂອງອາຫານການກິນຂອງພວກເຮົາເນາະ ກະຕີໄປເດືອນໜຶ່ງກະປະມານ 3,000 ຫາ 4,000 ບາດເນາະ ປະມານ 3,000 ຫາ 4,000 ບາດຕໍ່ 1 ເດືອນເນາະ ກະຊິຢູ່ປະມານນີ້ ສະເລ່ຍເນາະ ບາງເດືອນກະອາດຊິ 3,000 ບາງເດືອນກະອາດຊິ 4,000 ບາງເດືອນກະອາດຊິ 4,000 ກວ່າໆ ແຕ່ວ່າສະເລ່ຍແລ້ວ ບ່າວດຳຄິດວ່າໜ້າຊິຢູ່ປະມານນີ້ ລາວໆ 3 ຫາ 4,000 ບາດຕໍ່ 1 ເດືອນເນາະ ສຳລັບຄ່າອາຫານການກິນເນາະ. ແລ້ວກະຄືຈັ່ງນ້ຳດື່ມເນາະ ພວກເຮົາກະອາໄສຊື້ນ້ຳຕຸກໃຫຍ່ໆຫັ້ນເນາະ ມາກິນ ຕຸກໜຶ່ງກະປະມານຢູ່ 16 ບາດເນາະ ກະກຸ້ມຢູ່ປະມານ 3-4 ມື້ເນາະ. ຖ້າຫາກວ່າໄປຊື້ນ້ຳຕຸກນ້ອຍໆ ຕຸກໜຶ່ງກະ 10 ກວ່າບາດ ແລ້ວມາມື້ໜຶ່ງກະບໍ່ພໍນະ ພວກເຮົາກະເລີຍຊື້ນ້ຳຕຸກໃຫຍ່ຫັ້ນມາ ເພື່ອທີ່ວ່າຊິປະຢັດໃຫ້ມັນໄດ້ຫຼາຍທີ່ສຸດ ຄືແບບເຮັດທຸກວິທີທາງໃຫ້ມັນປະຢັດໄດ້ຫຼາຍທີ່ສຸດຫັ້ນນະເນາະ. ແລ້ວກະບັດນີ້ ກ່ອນທີ່ວ່າພວກເຮົາຊິຮູ້ນະວ່າຄ່າໃຊ້ຈ່າຍຂອງພວກເຮົານີ້ມັນຢູ່ປະມານເທົ່າໃດເທົ່າໃດ ແລ້ວກະຊິໄດ້ຫັກເງິນໄວ້ຫັ້ນນະເນາະ ຄືແບບບອກກ່ອນວ່າພວກເຮົານີ້ ຫຼັງຈາກທີ່ວ່າເງິນເດືອນອອກປຶບເນາະ ພວກເຮົາຮູ້ຄ່າໃຊ້ຈ່າຍຂອງພວກເຮົາຄ່າວໆຢູ່ແລ້ວວ່າເດືອນໜຶ່ງນີ້ພວກເຮົາຊິໃຊ້ຢູ່ປະມານເທົ່າໃດເທົ່າໃດເນາະ. ກະຄືກ່ອນທີ່ວ່າຊິຮູ້ ພວກເຮົາຄືຈົດລາຍລະອຽດເນາະ ທັງເດືອນຢູ່ປະມານ 2-3 ເດືອນ ຄືພວກເຮົາບໍ່ໄດ້ເຮັດທຸກມື້ເນາະ ພວກເຮົາຈົດ ກ່ອນໜ້ານີ້ຄືແບບເຮັດຢູ່ປະມານ 2-3 ເດືອນ ຄືຈົດທຸກລາຍລະອຽດຂອງການໃຊ້ເງິນນະ ຢູ່ປະມານ 2-3 ເດືອນ ຄືມື້ນີ້ໃຊ້ແມ່ນຫຍັງ ຊື້ແມ່ນຫຍັງແດ່ ຢ່າງເຊັ່ນ ມື້ເຊົ້າຊື້ໄຂ່ ມື້ສວາຍຊື້ນ້ຳ ມື້ແລງຊື້ເນື້ອ ຊີ້ບໍ່ເນາະ ກະຈົດເປັນລາຍລະອຽດທຸກຢ່າງລວມຈົນຄົບ 1 ເດືອນ ແລ້ວກະມາໄລ່ຢູ່ປະມານ 2-3 ເດືອນເນາະ ທີ່ວ່າພວກເຮົາເຮັດຈັ່ງຊັ້ນ ແລ້ວກະບາດນັ້ນພວກເຮົາກະຄືຮູ້ຄ່າໃຊ້ຈ່າຍຂອງພວກເຮົາວ່າເດືອນນີ້ໃຊ້ເທົ່າໃດເທົ່າໃດ ແລ້ວຫຼັງຈາກທີ່ຮູ້ປຶບເນາະ ເງິນເດືອນອອກມາປັບ ພວກເຮົາກະຫັກຄ່າໃຊ້ຈ່າຍເນາະ ປະໄວ້ ແຍກບັນຊີເນາະ ຄືແບບບັນຊີນີ້ກະຄືຊິເປັນບັນຊີຄ່າໃຊ້ຈ່າຍຂອງພວກເຮົາໂດຍສະເພາະ ແລ້ວກະສ່ວນທີ່ເຫຼືອກະຄືແຍກໄປອີກບັນຊີໜຶ່ງ ຄືແບບໂອນອອກໃຫ້ໝົດ ໂດຍທີ່ວ່າບໍ່ໃຫ້ມັນມີເງິນເຫຼືອຢູ່ໃນບັນຊີເກີນງົບທີ່ພວກເຮົາຕັ້ງໄວ້ ທີ່ວ່າຊິຕ້ອງໃຊ້ຈ່າຍໃນແຕ່ລະເດືອນເນາະ ກະຄືຊິບໍ່ໃຫ້ມັນເກີນ. ຢ່າງເຊັ່ນ ພວກເຮົາລວມທຸກຢ່າງແລ້ວເນາະ ທັງຄ່າຫ້ອງ 2,000 ກວ່າບາດ ແລ້ວກະຄ່າຢູ່ຄ່າກິນເນາະ ປະມານ 3 ຫາ 4,000 ກະ 2,000 ບວກນັ້ນກະປະມານຢູ່ 6,000 ເນາະ ແລ້ວກະມີເປັນຄ່າຫັ້ນຄ່ານີ້ ຄ່າແຟັບ ຄ່າສະບູ ຄ່າຫັ້ນຄ່ານີ້ອີກເລັກໆນ້ອຍໆເນາະ ກະລວມໆກັນກະເດືອນໜຶ່ງກະຢູ່ປະມານລາວໆ 5 ຫາ 7,000 ເນາະ ທີ່ວ່າພວກເຮົາຊິຫັກປະໄວ້ ກະຄືຊິບໍ່ເກີນນັ້ນເນາະ ຊິຢູ່ປະມານນັ້ນແຫຼະ ບາງເດືອນກະອາດຊິ 6,000 ບາງເດືອນກະອາດຊິ 7,000 ແຕ່ວ່າຊິບໍ່ເກີນນັ້ນເນາະ ໃນແຕ່ລະເດືອນກະຄືໃນ 6-7,000 ຫັ້ນ ພວກເຮົາຈະຕ້ອງຢູ່ໃຫ້ມັນກຸ້ມເດືອນໃຫ້ໄດ້ ໃຫ້ມັນຮອດເງິນເດືອນເດືອນຖັດໄປໃຫ້ມັນໄດ້ເນາະ. ແຕ່ ລະເດືອນກໍຄືຊິເຮັດຈັ່ງຊັ້ນ. ຄືຈັ່ງເດືອນນີ້ເງິນເດືອນອອກມາ ບ່າວດຳໄດ້ປະມານ 14,000 ເນາະ ບ່າວດຳກໍໂອນອອກໄປເລີຍ ອອກໃຫ້ສາວນີ ຄືຈັ່ງເດືອນນີ້ກໍປະມານຢູ່ 8-9 ພັນເນາະ ໂອນໄປໃຫ້ໄວ້ກັບບັນຊີຂອງສາວນີເປັນອີກບັນຊີໜຶ່ງນະ ຄືແຍກກັນ. ແລ້ວກະບັນຊີຂອງບ່າວດຳກໍຄືຊິຕ້ອງໃຊ້ຈ່າຍໃຫ້ມັນກຸ້ມເດືອນນີ້ໃຫ້ມັນໄດ້ເນາະ ຈາກວັນທີ 25 ເດືອນທີ່ແລ້ວເນາະ ກໍຜ່ານມາຕອນນີ້ກໍວັນທີ 2 ທີ 3 ກໍປະມານອາທິດໜຶ່ງ ແລ້ວກະຈາກນີ້ໄປຕ້ອງໃຫ້ຮອດວັນທີ 25 ຂອງເດືອນຊິມານີ້ນະ ກໍຄືເດືອນນີ້ນີ້ລະນະ ເດືອນມິຖຸນານີ້ລະນະ ຄືຕ້ອງໃຫ້ຮອດໃນຈຳນວນເງິນທີ່ວ່າພວກເຮົາມີຢູ່ນີ້ ເຮັດແນວໃດກໍໄດ້ ຄືໃຫ້ມັນຮອດເນາະ ຄືແບບບັງຄັບຕົວເອງນະ ຊິໃຊ້ຈ່າຍຫຼາຍໃນຕົ້ນເດືອນກໍແລ້ວແຕ່ ແຕ່ວ່າຊ່ວງທ້າຍເດືອນກໍຄື ຄັນບໍ່ມີເງິນຊິຈ່າຍມາກໍຕ້ອງໄດ້ຄ່ອຍປະຢັດ ຄ່ອຍປະຢັດ ເພື່ອທີ່ວ່າໃຫ້ມັນກຸ້ມຈົນຮອດມື້ເງິນເດືອນອອກນະ. ກະປະມານນີ້ແຫຼະ ຊິວ່າເປັນເຄັດລັບສ່ວນຕົວກໍວ່າແມ່ນນະ ກໍຄືທຸກໆເດືອນພວກເຮົາກໍຊິເຮັດແບບນີ້ ແລ້ວກະອີກສ່ວນໜຶ່ງເນາະ ກະທຸກໆເດືອນພວກເຮົາກໍຊິສົ່ງໃຫ້ລູກສາວແດ່ໜ້ອຍໜຶ່ງເນາະ. ສ່ວນຫຼາຍກໍຊິເປັນທາງຜູ້ເປັນແມ່ເນາະ ທາງສາວນີເພິ່ນເປັນຄົນຈັດການດອກ ໂອນເງິນໃຫ້ລູກ. ບ່າວດຳກະບໍ່ຄ່ອຍນັ້ນ ເດືອນໜຶ່ງກໍປະມານຢູ່ 2,000 ເນາະ 2,000 ບາດ. ກະໃຈຈິງກໍຢາກສົ່ງຫຼາຍຫັ້ນແຫຼະເນາະ ແຕ່ກະດ້ວຍຄວາມທີ່ວ່າພວກເຮົາກະບໍ່ຄ່ອຍມີນະ ກະສົ່ງເທົ່າທີ່ພວກເຮົາພໍສົ່ງໄດ້ຫັ້ນເນາະ ເດືອນໜຶ່ງກໍປະມານຢູ່ 2,000 ບາດເນາະ. ແລ້ວກະສ່ວນອື່ນໆ ສ່ວນສົ່ງໃຫ້ພໍ່ໃຫ້ແມ່ໃຊ້ຈ່າຍມາຫຍັງຊີ້ກະ ພວກເຮົາແທບບໍ່ໄດ້ສົ່ງເລີຍເນາະ ຄືແບບດົນໆກະຊິສົ່ງໄປເທື່ອໜຶ່ງເນາະ ເພາະວ່າທາງອີ່ພໍ່ອີ່ແມ່ເຂົາເຈົ້າຢູ່ທາງບ້ານນະ ທັງສອງທາງເລີຍ ກໍຄືແບບເພິ່ນກະ ພວກເຮົາມາຫາເງິນເນາະ ເພິ່ນກະຢາກໃຫ້ພວກເຮົາເກັບເງິນໃຫ້ມັນໄດ້ຫຼາຍທີ່ສຸດນະ ເພິ່ນກະພະຍາຍາມຊອກທຸກທາງເນາະ ຫາເງິນຫາຄຳ ອັນໃດທີ່ວ່າຊິແບ່ງເບົາພາລະຂອງພວກເຮົາໄດ້ນະ ເພິ່ນກະຊ່ອຍເຮັດທຸກສິ່ງທຸກຢ່າງເນາະ. ຄືຈັ່ງອີ່ແມ່ຢູ່ບ້ານກໍຄືຫາຫຍິບເຄື່ອງເນາະ ສ້ອມເຄື່ອງໃຫ້ກັບຊາວບ້ານແຖວນັ້ນ ແລ້ວກະຕົ້ມເຫຼົ້າຂາຍເນາະ ເຮັດໝາກຖົ່ວ ເຮັດຜັກ ຄືແບບເຮັດທຸກຢ່າງນະ ເພື່ອທີ່ວ່າຊິໃຫ້ພວກເຮົາຢູ່ທາງຝັ່ງພີ້ນະ ຫາເງິນໄດ້ແບບເຕັມທີ່ນະ. ກະຖືວ່າເປັນຄວາມໂຊກດີຂອງພວກເຮົາເນາະ ທີ່ວ່າທາງອີ່ພໍ່ອີ່ແມ່ເຂົາເຈົ້າຢູ່ທາງບ້ານເນາະ ເຂົາເຈົ້າກະບໍ່ໄດ້ຮຽກຮ້ອງແມ່ນຫຍັງຈາກພວກເຮົາ ບໍ່ໄດ້ຖາມເງິນຖາມຄຳນຳພວກເຮົາໃນແຕ່ລະເດືອນວ່າ ໂອ້ ເດືອນນີ້ນີ້ເງິນເດືອນລູກອອກແລ້ວ ມີເງິນກໍຝາກມາໃຫ້ພໍ່ໃຫ້ແມ່ໃຊ້ຈ່າຍແດ່ ບໍ່ມີເລີຍເນາະ ຄືບໍ່ມີເລີຍ. ບາງຄັ້ງນະ ແບບພວກເຮົາ ຢ່າງເຊັ່ນຄືຈັ່ງເທດສະການ ເທດສະການປີໃໝ່ຊີ້ ພວກເຮົາກະຢາກສົ່ງເງິນສົ່ງນັ້ນເນາະ ເປັນຂອງຂວັນປີໃໝ່ຈັ່ງຊີ້ ໃຫ້ທາງອີ່ພໍ່ອີ່ແມ່ເຂົາເຈົ້າຊິໂທຫາ ແລ້ວກະບອກວ່າ ດຽວຮອດມື້ປີໃໝ່ຊິຝາກເງິນຝາກນັ້ນໄປໃຫ້ເດີ ກະຄືແບບເພິ່ນກໍວ່າບໍ່ຕ້ອງຝາກມາກໍໄດ້ ມີກໍເກັບໄວ້ຕິກໆ ຊີ້ນະ. ແຕ່ວ່າກະພວກເຮົາກະຢາກສົ່ງເນາະ ພວກເຮົາກະສົ່ງໃຫ້ເປັນບາງຄັ້ງຄາວຈັ່ງຊັ້ນເນາະ ກະປະມານນັ້ນເນາະ ສຳລັບວິທີການໃຊ້ເງິນຂອງພວກເຮົາເນາະ ຢູ່ທາງຝັ່ງໄທເນາະ ກັບຫົວຂໍ້ທີ່ເຮົາຕັ້ງຂຶ້ນມາແບບລວບລັດເນາະ ກໍຄືເງິນເດືອນຂອງພວກເຮົາຢູ່ທາງຝັ່ງໄທນີ້ ໃຊ້ແນວໃດໃຫ້ມັນເຫຼືອເກັບ ກໍຄືປະມານນີ້. ລາຍໄດ້ຂອງພວກເຮົາເນາະ ເດືອນໜຶ່ງສະເລ່ຍຢູ່ປະມານ 23,000 ຄ່າໃຊ້ຈ່າຍກໍປະມານຢູ່ 6-7 ພັນເນາະ ສ່ວນທີ່ເຫຼືອກະສົ່ງໃຫ້ລູກເນາະ ສົ່ງກັບບ້ານເປັນບາງຄັ້ງຄາວ ແລ້ວກະທີ່ເຫຼືອກໍຄືເກັບອອມເນາະ ກະເກັບໄປເດືອນລະເລັກເດືອນລະໜ້ອຍເນາະ ກະຫວັງວ່ານັບເວລາເນາະ ຈາກນີ້ໄປຈົນຮອດພວກເຮົາກັບບ້ານ ກະຄົງຊິມີເງິນ ເລັກໆນ້ອຍໆເນາະ ພໍທີ່ວ່າຊິກັບໄປຕັ້ງຕົນຕັ້ງໂຕໄດ້ ຫຼືຊິບໍ່ໄດ້ແມ່ນຫຍັງກະໃຫ້ມັນໄດ້ລົດຈັກມືສອງຄັນໜຶ່ງ ຄືຈັ່ງທີ່ບ່າວດຳເວົ້າໄປ ມັນກະໂອເຄແລ້ວເນາະ. ສຳລັບພວກເຮົາກະປະມານນີ້ເນາະ. ກະອັນນີ້ກະຄືເປັນມາເລົ່າ ມາແຊເຄັດລັບສ່ວນຕົວຂອງພວກເຮົາເນາະ ຫຼືວ່າບັນດາພໍ່ແມ່ພີ່ນ້ອງເນາະ ມີເຄັດລັບດີໆແນວໃດ ຫຼືວ່າມີວິທີດີໆໃນການເກັບເງິນໃຫ້ມັນໄດ້ຄັກກວ່ານີ້ ຫຼືວ່າດີກວ່ານີ້ ກໍສາມາດແນະນຳພວກເຮົາເຂົ້າມາໄດ້ເນາະ. ແຕ່ວ່າສ່ວນຕົວພວກເຮົາກໍຄືພະຍາຍາມເຮັດຈັ່ງຊີ້ລະ ຂອງຟຸມເຟືອຍທຸກສິ່ງທຸກຢ່າງກໍຄືຫຼີກໄດ້ຫຼີກເນາະ ຄືແມ່ນຫຍັງກໍຕາມນະ ແມ່ນກະທັ່ງເສື້ອຜ້າແມ່ນຫຍັງຊີ້ກໍບໍ່ໄດ້ແຕະເລີຍເນາະ ຄືແບບບໍ່ມີໂອກາດທີ່ວ່າຊິໄດ້ຊື້ມາໃສ່ ທັງບ່າວດຳທັງສາວນີ ກໍຄືນ້ອຍນັກນ້ອຍໜາເນາະ ທີ່ວ່າຊິໄດ້ຊື້ເສື້ອຜ້າໃໝ່ໆ ຢາກໄດ້ແມ່ນຫຍັງຊື້ ອັນນີ້ງາມໆຊື້ມາໃສ່ ອັນນັ້ນງາມໆຊື້ມາໃສ່ຊີ້ນະ ຄືແບບຂອງຟຸມເຟືອຍແມ່ນຫຍັງຕ່າງໆ ຄືແບບພວກເຮົາບໍ່ມີເລີຍເນາະ ກໍຄືຕັ້ງໃຈຫາເງິນແລ້ວກໍເກັບເງິນຢ່າງດຽວເນາະ. ກໍປະມານນີ້ສຳລັບ EP ນີ້ເນາະ ກໍຂອບອົກຂອບໃຈເນາະ ຂອບບຸນຂອບຄຸນນຳທາງບັນດາພີ່ນ້ອງທາງຝັ່ງໄທໝົດທຸກຜູ້ທຸກຄົນ ທາງຝັ່ງລາວ ທາງຊິຢູ່ທາງຕ່າງປະເທດກໍດີເນາະ ທີ່ວ່າຄອຍຕິດຕາມ ໃຫ້ກຳລັງອົກກຳລັງໃຈພວກເຮົາເນາະ ເພາະວ່າທຸກກຳລັງໃຈ ທຸກການກົດໄລກົດແຊ ທຸກກາຍອດວິວ ທີ່ບັນດາພໍ່ແມ່ພີ່ນ້ອງເຂົ້າມາເບິ່ງຄລິບຂອງພວກເຮົາ ກໍຄືເປັນການສະໜັບສະໜູນພວກເຮົາເນາະ ອີກຊ່ອງທາງໜຶ່ງໃນການສູ້ງານຢູ່ທາງຝັ່ງໄທ ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ພໍ່ແມ່ພີ່ນ້ອງທາງຝັ່ງໄທໝົດທຸກຜູ້ທຸກຄົນທີ່ວ່າຄອຍແນະນຳຕ່າງໆ ແລ້ວກໍໃຫ້ກຳລັງໃຈພວກເຮົາເນາະ ໃນການສູ້ງານຢູ່ທາງຝັ່ງພີ້. ສຳລັບ EP ນີ້ກໍຂໍຕົວລາໄປລະ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.